ໂອ້ ມັດຜົມແລ້ວເນາະ ບັດນີ້ເນາະ. ເຈົ້າວ່າບໍ່ຢາກແກງໜໍ່ໄມ້ນີ້ ເອົາ ຂອບໃຈຫຼາຍໆເດີ. ປີ້ງເປັດ. ເປັດນີ້ເປັນໂຕເລີຍ. ອ້າວ ເປັນໂຕໄອ້ນີ້. ເປັນການດຽວ. ບໍ່ ແລ້ວ ຢ່າພ້າວ ທາງບໍ່ ໂດຍ ທາງບໍ່ໄດ້ກໍແນວນີ້ແຫຼະ ພີ່ນ້ອງ. ກິນຂ້າວຈະອີ່ມ ພາກັນນອນໝົດ. ໂດຍ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກໍຢູ່ທີ່ບ້ານເຮືອນນ້ອງພອນເພິ່ນຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ຫຼັງຈາກທີ່ອ້າຍເພິ່ນໄປປອບທາງນັ້ນ ເພິ່ນກໍໄດ້ລົງມາຝັ່ງທາງນີ້ແລ້ວ ພີ່ນ້ອງເອີຍ. ໃຈລະ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໝາກລຳໄຍຕົ້ນນີ້ເນາະ ສຸກນຳກໍບໍ່ທັນ ພີ່ນ້ອງເອີຍ. ສຸກນຳກໍບໍ່ທັນເນາະ ໝາກລຳໄຍຕົ້ນນີ້. ໂອ້ ໃຫ້ຊ່າງລົງມາທາງນີ້ແຫຼະເນາະ ບັດນີ້ເນາະ ມຸງທາງນີ້ບັດນີ້ເນາະ. ໂອ້ ມັດຜົມແລ້ວເນາະ ບັດນີ້ເນາະ. ໂດຍ ສະບາຍດີ ສະບາຍດີ. ທຸຈ້າດູ ເປັນຢູ່ບໍ່? ທຸ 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 ທຸຈ້າ. ກິນນະ ລຳໄຍກໍໄດ້ແຫຼະເນາະ. ເປັນແລ້ວເດ້. ແຂ້ວອອກແລ້ວບໍ່? ແຂ້ວ ອອກແລ້ວເດ້ ເຕັມປາກຢູ່. ເຕັມປາກເລີຍເນາະ. ນີ້ເຫຍື່ອເລີຍ. ມັນຈະເປັນກິນແລ້ວ ອັນຫຍັງ ອັນຫຍັງເປັນກິນ. ໜຶ້ງເຂົ້າໜຶ້ງນ້ຳແລ້ວຮຽບຮ້ອຍ. ລາວເອົາມາອາຍເຈົ້າເລີຍ. ເອົາເລີຍ ເອົາເລີຍເນຍ. ຖ້າພ້ອມກິນທຸກຊາງເລີຍບໍ່? ຮະ ອີຫຍັງ? ຊິເອົາອອກມາ. ກິນຫຍັງ? ເຂົ້າ. ກິນເຂົ້າ ກິນແກງໜໍ່ໄມ້. ແກງໜໍ່ໄມ້ ນ້ອງພອນເພິ່ນແກງ. ຖ້າແລ້ວເດ້. ແກງມື້ກີ້ນີ້ບໍ່? ໂດຍ ເຈົ້າກິນລະ? ຍັງລະ ຖ້າ. ໂອ້ ຖ້າກິນພ້ອມບໍ່ນີ້? ເຢັນແລ້ວເດ້. ໂດຍ ເຢັນກໍອຸ່ນເອົາ. ອຸ່ນແລ້ວເດ້ທີນີ້ຮະ. ໂດຍ ແລ້ວກໍຍັງບໍ່ເຫັນມາຢູ່. ຕັກ ທີແລກວ່າຊິບໍ່ໄດ້ເຂົ້າມາແລ້ວ ຝົນຫຶ້ມໆຢູ່. ໂອ້ຍ ຊິໄດ້ເຂົ້າໄປອີກບໍ່ເນາະ ວ່າ ກໍເລີຍຝົນຊາໆແດ່ ກໍເລີຍເຂົ້າມາ. ລຸງຫັ້ນນະ ສາມເທື່ອກໍບອກເຂົາເລີຍ ບໍ່ໄດ້ກິນເຂົ້າ. ໂດຍ ໄປເທົ່າໃດກໍບໍ່ໄດ້ກິນ. ໂອ້ຍ ບໍ່ເປັນຫຍັງດອກ ເພິ່ນຫາກິນຢູ່ນອກແລ້ວ. ນອກກໍບໍ່ຄັກແລ້ວ. ມາກໍຢາກ ໂດຍ ບໍ່ຢາກກໍ ເຖິກມັນຫາແລ້ວ ບໍ່ຜິດກໍຢ່າມັນ. ໂດຍ ແຊບບໍ່? ແຊບບໍ່? ກິນເບິດແລ້ວບໍ່ ນົມທາງລາວບ່າວຊື້ມາໃຫ້? ກິນໝົດແລ້ວ. ລາວກິນຫຼາຍເດ້. ກິນຫຼາຍບໍ່? ກະບອກໜຶ່ງຫັ້ນເທື່ອດຽວ. ໂດຍ ກະບອກໜຶ່ງເທື່ອດຽວກິນ. ກິນຈົນວ່າທ້ອງອູລູດ. ຫາກບໍ່ໃຫຍ່ຈັກເທື່ອເນາະ ມັນຍັງຈ່ອຍຢູ່ ແຕ່ວ່າກໍຍັງໄຄຂຶ້ນກວ່າເກົ່າເນາະ. ໄຄແນ່ ແກ້ມອີ່ຫຍັງກໍເລີ່ມໄອ້ຂຶ້ນມາລະ. ຂຶ້ນແລ້ວ. ນີ້ລຳ ໂດຍ ແມ່ ແມ່ ແມ່ເອົາໄປເບິດແລ້ວ ບໍ່ແບ່ງໃຫ້ລູກ. ຖິ້ມລູກ ຖິ້ມ ຖິ້ມ ໄອ້ ຕະເພື່ອມາຍແມ່ໝູກະຕໍ ຊ່າງໝູກະຕໍ ເຮັດສອງຝາເດ້. ໂອ້ ເຮັດຝາດຽວກັນກໍໄດ້ ຊິເປັນຫຍັງ? ອຸ່ນນະເດີ ຊັ້ນ ອຸ່ນ ອຸ່ນໃໝ່. ໂອ້ຍເນາະ ຈັ່ງແມ່ນເພິ່ນຢາກໃຫ້ກິນນຳ ພີ່ນ້ອງເອີຍ. ໂອ້ ອ້າວ ຍື່ນໃຫ້ນ້ອງ ຫຼານ. ຍັງຖ້າຢູ່ເນາະ ເຈົ້າກະເນາະ ຍັງບໍ່ໄດ້ກິນເລີຍ. ຍັງ. ໂອ້ຍ ຖ້າຊິອ້າຍມາ. ຄືບໍ່ກິນໂລດ. ສົມມຸດວ່າຈຸອ້າຍບໍ່ເຂົ້າມາເດ້ຊະ? ກະມືດແລ້ວບໍ່ເຫັນແລ້ວກະ ກິນ. ໃຄຢູ່ ຢ່າມາຖ້າ ກິນໂລດ ເທື່ອໜ້ານະ ກິນໂລດ ບໍ່ເປັນຫຍັງດອກ. ຊຸມເຮົາບໍ່ຍາກດອກ ຊຸມເຮົານະ. ບາງເທື່ອຊຸມເຮົາອອກໄປ ຊຸມເຮົາຢາກ ຊຸມເຮົາກິນຢູ່ນອກແລ້ວ. ແລ້ວລະຢ້ານລູກແມ່ຫັ້ນບໍ່ມີແນວຍໍ. ໂອ້ຍ ບໍ່ໃຫ້ຍາກນຳດອກແມ່. ຫາຫຍັງກໍມີແຕ່ແກງໜໍ່ໄມ້ນີ້ແຫຼະລູກເອີຍ. ໂອ້ຍ ນີ້ແຫຼະອາຫານບ້ານເຮົາ. ອາຫານບ້ານເຮົານີ້ ເນາະ ບໍ່ຮູ້ຈັກແນວຫາ. ມັນກໍສຸດນຳແກງໜໍ່ໄມ້ນີ້ແຫຼະ ຊິໃຫ້ໄອ້ຕົ້ມເປັດຕົ້ມໄກ່ລາບຊີ້ນຄູ່ມື້ກໍບໍ່ມີແລ້ວເນາະ ນ້ອງພອນ. ຂະໜາດເງິນຊິຊື້ອັນເຂົ້າມາກິນແຕ່ລະມື້ກໍຍັງບໍ່ມີເລີຍ. ຊິໃຫ້ຂ້າເປັດ ໄອ້ລາບຊີ້ນຊຸມື້ກໍບໍ່ມີແລ້ວ ນານໆທີເນາະ. ກິນນຳລູກ. ໂດຍ. ເຂົ້າກໍຊິກິນນຳລູກຊິຖືກ. ໄດ້ເງິນຫຼາຍຊ່ຳນັ້ນ ບັດແລ້ວເຮືອນນີ້ກິນມັນໃຈແລ້ວ. ບໍ່ຕາຍບໍ່? ໂອ້ຍ ໄດ້ເຮືອນແລ້ວກໍສະບາຍແລ້ວ. ດຽວນີ້ຫັ້ນຍັງລູກຫຼານຊ່ວຍ. ໂດຍ. ບັດແລ້ວເຮືອນເຂົາກໍບໍ່ມານັ້ນແຫຼະ. ມາຢູ່ ແຕ່ກໍດົນໆມາ. ເດືອນໜຶ່ງເທື່ອໜຶ່ງ ຫຼືວ່າເດືອນໜຶ່ງສອງເທື່ອ ປະມານນີ້ແຫຼະ ເຜີໆກໍ 3-4 ເດືອນ ມາຢ້ຽມມາຢາມ. ແລ້ວແຫຼະເບິ່ງ. ໂດຍ. ແລ້ວເຮືອນນີ້ກໍສະບາຍແຫຼະເນາະ. ໂດຍ. ເຮັດບັນໄດຢູ່ຝັ່ງນັ້ນເນາະ. ຄືຊິແມ່ນ. ມື້ອື່ນມຸງທາງນີ້ ມື້ຮືນີ້ແມ່ນໃສ່ໄອ້ນີ້ ໃສ່ວົງເກາະວົງກົບ. ແມ່ລະຫາຍຊິລູກວ່າ ລູກເອີຍ ດຳກໍດຳແຕ່ເຊົ້າ. ໂດຍ. ແທນອ້າຍມາແລ້ວຂຶ້ນ. ໂດຍ. ດຳແລ້ວແຫຼະ ດຳໃກ້ໆນີ້ຊິເປັນຫຍັງ ດຳໂລດ ຊຸມເຮົາມາ ຊຸມເຮົາຍ່າງໄປຫາເອງດອກ. ຢູ່ນຳອ້າຍ ຢູ່ນຳອ້າຍ. ບໍ່ເປັນຫຍັງດອກ. ເຮັດນີ້ແລ້ວ ວິດຍາມມັນແຮງແລ້ວ ແລ້ວເຂົ້ານ້ຳຈ້ຳປາກໍແຮງຊິບໍ່ໄດ້ກິນແລ້ວ ເຮັດໂລດ. ແມ່ກໍແຊວແຕ່ເຊົ້າ ເຊົ້ານີ້ກໍແຊວມາແຕ່ເຊົ້າ. ໂດຍ. ເສຍໜ້ອຍໜຶ່ງແລ້ວກໍເມືອແລ້ວ. ອອກເສຍຫຍ້າບໍ່? ໂດຍ. ເສຍແຕ່ເຊົ້າ. ແລ້ວສວຍ 10 ໂມງແລ້ວເມືອ. ໂດຍ. ບໍ່ແຊວໄດ້ຫຍ້າກໍອືໆ. ໂດຍ. ແຊວລູກເອີຍ ຄັນບໍ່ເຫັນແມ່ນແມ່ອອກແຊວຊວນ. ໂດຍ. ແຊວຫຍ້າ. ຄັນມີວຽກເຮັດກໍອອກໄປເສຍຫຍ້າເສຍໂຍກກ່ອນໂລດແມ່. ບໍ່ຍາກດອກທາງນີ້ ເພາະວ່າມັນບໍ່ມີຫຍັງເລີຍເດ້ ມີແຕ່ວ່າຄັນນັ້ນກໍໃຫ້ທາງນ້ອງຄຳເພິ່ນຢູ່ ຍື່ນໄມ້ຍື່ນຕອກຊ່ອຍອ້າຍຊ່າງເພິ່ນກໍໄດ້ເນາະ. ຢ້ານລູກຢ້ານເຕົ້າບໍ່ໄດ້ກິນເຂົ້າ. ໂອ້ຍ ບໍ່ຍາກນຳດອກ ບໍ່ໃຫ້ຍາກນຳດອກ. ດຽວຊຸມເຮົາເຂົ້າມາ ບາງເທື່ອຊຸມເຮົາຊື້ເຂົ້າມາກິນອີ່ຫຍັງ ບໍ່ຍາກດອກແມ່. ໂຕລະລູກເອີຍ. ໂດຍ. ແມ່ຍັງຄິດຫຼາຍບ່ອນນັ້ນແຫຼະ ຄິດ ໂອ້ຍ ລູກມາ ຢ້ານລູກດູແລນຳຫັ້ນແຫຼະ. ໂອ້ຍ. ໂດຍ. ລູກສາວກໍຈະຈຳໄດ້. ໂດຍ. ແມ່. ໂອ້ ທາງນ້ອງເພິ່ນມາ ເພິ່ນຖາມຕະຫຼອດ ກິນເຂົ້າກິນນ້ຳແລ້ວບໍ່ ນ້ອງເພິ່ນຖາມຕະຫຼອດ ແຕ່ວ່າທາງຈຸລູກກະບອກວ່າບໍ່ເປັນຫຍັງ ກິນເຂົ້າມາແລ້ວເນາະ ບໍ່ໄດ້ຍາກດອກເລື່ອງເຂົ້າເລື່ອງນ້ຳນະ. ແມ່ກໍຄິດຄືກັນ ລູກກໍມາແຕ່ພຸ້ນ ນ້ຳມັນລົດ ອີ່ຫຍັງອັນນີ້ ມາອາລົມດີຕະຫຼອດນີ້ເນາະ. ສະບາຍດີເດີນ້ອງພອນເດີ. ໂດຍ. ໂດຍ. ເນາະ. ລະອ້າຍນັ້ນໃຫ້ສະບາຍດີແລ້ວ. ບໍ່ຍາກດອກ ດຽວເພິ່ນຍ່າງມາຫາເອງດອກນັ້ນ. ມື້ນ້ອງພອນ ມື້ໃດ ມື້ຂຶ້ນເຮືອນນີ້ ອັນແບບວ່າມີຜ້າຂອກຜ້າຂວັນຜູກຄໍຕໍ່ແຂນຄັກແນ່ບໍ່ແມ່ ທາງນີ້? ບໍ່. ບໍ່ມີບໍ່? ບໍ່ມີ ຜູກແຂນທຳມະດາ. ໄດ້ບໍ່? ແລ້ວແຕ່ແບບຖ້າເຮົາມີ ເຮົາບໍ່ມີກໍ ບໍ່ມີແຫຼະ ຜູກທຳມະດາ. ບໍ່ ແບບສົມມຸດວ່າອັນ ຄືທາງບ້ານນີ້ເພິ່ນກໍມີເຮັດ ສາມາດເຮັດໄດ້ບໍ່? ໄດ້. ຢ້ານວ່າແບບຄືທາງ ເໜືອນະ ເຮືອນພໍ່ຕູ້ອາລຽເພິ່ນນະ ເພິ່ນນັບຖືສາສະໜາຄຣິດບໍ ຫຼືນັບຖືສາສະໜາອີ່ຫຍັງແຫຼະ ແບບວ່າຂຶ້ນເຮືອນຂຶ້ນຫຍັງນີ້ ບໍ່ໄດ້ມີຜູກແຂນຜູກຫຍັງເດ້ ແຕ່ຢູ່ພີ້ມີເນາະ. ມີ ຜູກແລ້ວ ເວລາກ່ອນຊິຂຶ້ນເຮືອນກະສາມຮອບ ຍ່າງຄົບສາມຮອບຢູ່ລຸ່ມນີ້ບໍ່ ຈັ່ງຂຶ້ນ? ບໍ່ ບໍ່ຈັກບໍ່ ໂຕນີ້ ບໍ່ຈັກບໍ່? ແມ່ບໍ່ເຄີຍ. ຍັງບໍ່ເຄີຍບໍ່? ເຫັນເຂົາເຈົ້າຖືຜີ ເຂົາເຈົ້າກໍຮອບ. ຍ່າງຮອບບໍ່? ໂດຍ ເຈົ້າຖືຫຍັງຈະ? ຖືຜີ ຖືຜີຍ່າງຮອບສາມຮອບ ໂດຍ ແລ້ວກໍຂຶ້ນ ແບບທາງພໍ່ຕູ້ເພິ່ນໄປດົນຫັ້ນແຫຼະ ແລ້ວຂຶ້ນ ເພິ່ນກໍຖືກະຕາຜີໄປນຳ ແບບຜູ້ໃດຖືຜີ. ຄືເຮືອນນ້ອງໄຊນີ້ ເພິ່ນຊິຊື້ສີມາພົ່ນເປັນໄອ້ສີທອງ ສີເງິນ ໄອ້ກະຕ່າເງິນ ກະຕ່າ ເຂົາເຈົ້າສີໃສ່ເປັນໝາກພ້າວ ໝາກອັນນັ້ນ ແມ່ນ ໝາກກ້ວຍ ໝາກອັນນັ້ນ ແມ່ນ ເປັນສີເງິນສີທອງ. ໂດຍ ຢູ່ພີ້ກໍມີບໍ່? ຕົ້ນເງິນຕົ້ນທອງ. ແມ່ນ ເປັນໄອ້ຫຍັງເພິ່ນ ປາກໄວ້ໝາກພ້າວ ແລ້ວກໍ ໄອ້ກໍຫາບ ໄອ້ຖັງຫາບ ໄອ້ຫາບເງິນຫາບຄຳອີ່ຫຍັງ ໂດຍ ອ້ອມເຮືອນນະນະ ແສງເນາະ ກໍຈະປາກໄວ້ ແມ່ນ ໝາກພ້າວໝາກຫຍັງຢູ່ ໂອ້ ຫັ້ນ ມີຄົບເບິດເນາະ. ຄັນມີກໍເຮັດໄດ້ລູກ ເຮັດໄດ້ເນາະ ເຮັດໄດ້. ເປັນເຮັດກະທະລວງທີ່ເລີຍ. ເປັນເຄືອເລີຍ ໂດຍ ໝາກພ້າວກໍເປັນແຊງເລີຍ. ແມ່ນ ຄັນໄດ້ກໍເຮັດໄດ້. ເດ້ນີ້ຕົ້ນໝາກພ້າວ ຕົ້ນຂອງເຂົາຢູ່ໄດ້ ຢູ່ໄດ້. ເອົາ ກໍເຮົາກໍຂໍຊື້ນຳເພິ່ນ ຊື້ເປັນແຊງເລີຍເດ້ ໝາກກ້ວຍກໍເອົາເປັນເຄືອເລີຍ. ໂດຍ ບໍ່ສຸກກໍໄດ້ ສຸກບໍ່? ບໍ່ສຸກກໍໄດ້ ບໍ່ສຸກກໍໄດ້. ແມ່ນ ໃກ້ຊິຂຶ້ນແລ້ວກໍ ແມ່ນ ຫາຊື້ນຳເຂົາ. ແມ່ນ ເຮັດລະບຽບວ່າໃນເມືອງ. ແມ່ນ ກະແລ້ວແຕ່ ເອົາແຕ່ແບບວ່າປະເພນີທາງບ້ານແມ່ໂລດ. ແລ້ວແຕ່ແບບທາງເຮົາມີແລ້ວ ເອົາແບບປະເພນີທີ່ເຄີຍເຮັດໃນບ້ານໃນເມືອງຫັ້ນແຫຼະ ແບບວ່າຄັນເຮົາເຮັດບໍ່ຖືກປະເພນີ ກໍຢ້ານແບບວ່າມັນບໍ່ດີຫັ້ນນະ. ບໍ່ເປັນລູກເອີຍ ເຄີຍ ຜູ້ມີລະເຄີຍຂຶ້ນແບບນັ້ນ. ອໍ ທາງແມ່ດີໄດ້ ລຳລວຍ. ໂອ້ ມັດຜົມງາມເນາະມື້ນີ້ເນາະ. ເອົາ ສຳບາຍດີເດີ ທາງນ້ອງແຖວເດີ. ໂອ້ ຄືມັດຜົມງາມເນາະມື້ນີ້ເນາະ ມາແຕ່ລະເທື່ອນີ້ເຫັນລະຜົມຢູ່. ມັດແນວນີ້ແຫຼະ ຈັ່ງເບິ່ງສະອາດສະອ້ານດີ. ປະຜົມນະມັນປຶກຈຶກປຶກຈັກຢູ່. ມີ FC ເພິ່ນວ່າຝຶກຮ້ອງເພງເດີ ມື້ໃດມື້ຂຶ້ນເຮືອນນີ້ ໃຫ້ນ້ອງພອນຮ້ອງເພງເດີ ມື້ຂຶ້ນເຮືອນນີ້ເພິ່ນນະ. ລາວວ່າຢາກໄດ້ໄມຂ້າງແນ່ ລອງມ່ວນ. ຢາກໄດ້ໄມບໍ່? ແມ່ເອົາໄປຄື ເອົາ ຊິເປັນຫຍັງຢາກ ມີໄມມັນມ່ວນວ່າຮ້ອງ ອັນນີ້ຮ້ອງແຕ່ປາກ. ໂດຍ ໂອ້ຍ ກໍມ່ວນຊະມ່ວນ ວ່າເຮົາບໍ່ເປັນປານໃດ. ໂດຍ ເຮົາລະຈັກອັນເຕ ເມື່ອຂຶ້ນເຮືອນກະຄືວ່າ ອັນເວົ້າແຕ່ຄົນເຮົາເອງນີ້ໜູ. ໂດຍ ກະແລ້ວແຕ່ທາງແມ່ແລະ ອັນ ເອົາບ້ານຣວກກະຄຶກເຕີຍ ກະຫຼາຍວ່າ ໄວລຸ້ນ ຢາກໄດ້ໄວລຸ້ນ ຢາກໄດ້ໄວລຸ້ນ ເອົາຄົນເຖົ້າຄົນຫຍັງແລ້ວ ແບບ ຄົນເຖົ້າໄດ໋ ມາແຕ່ໄວລຸ້ນແບບບໍ່ຮູ້ປະເພນີ ເອົາອີກແລ້ວ ເຂົ້າມາຄ້ຳມາຄູນ ໃຫ້ເພິ່ນມາຄ້ຳມາຄູນເຮືອນນີ້ແຫຼະ ຜູ້ເຖົ້າຜູ້ໂອເພິ່ນ ມາຄ້ຳມາຄູນ ມາພາຍກະຖົງເງິນ. ມີດອກ ເພິ່ນຊິມີຢູ່ທາງບ້ານ ເພິ່ນຊິມີໝໍ ເພິ່ນຊິມີໝໍສູດ ໝໍພາມເພິ່ນນັ້ນເດ້ ໝໍສູດໝໍພາມຂຶ້ນໄປແລ້ວເພິ່ນກະຂຶ້ນໄປແລ້ວເພິ່ນກະ ເພິ່ນຊິສູດ ເພິ່ນຊິຫຍັງ. ມາແຕ່ງານລູກ ຄືໄປແລ້ວ 3 ປີ ເພິ່ນບໍ່ໄດ້ຂຶ້ນມາ ລູກຫຼານເທິງຫົວບໍ່ໄດ້. ລະວັງເດີຕູ້ເດີ ລະວັງເຕະຕອກພ້າວເດີ. ລາວບໍ່ໄດ້ເຫັນເລີຍບໍ່ ຫຼືວ່າລາວເຫັນແບບລາງໆ ປະຕູນີ້? ລາວບໍ່ໄດ້ເຫັນ. ໂອ້ ລາວກໍຍັງມາຖືກເນາະ. ໄປເອົາໄມ້ຫັ້ນເດ້ ແກງ ແກງໄປ ລາວໄປແບບລາວໄປ ໄປໄດ້ຍິນສຽງປາກ. ເອົ້າ ມື້ນັ້ນເຫັນລາວອາບນ້ຳຢູ່ຫ້ວຍຜູ້ໃດ ລາວໄປຜູ້ດຽວລາວນະ. ກໍເອົາອັນນີ້ແຫຼະ ເອົາໄມ້ກະເທົານີ້. ລາວຄືຈື່ເນາະ. ຈື່. ລາວຈື່ ໄມ້ກະເທົາຫັ້ນໄປ. ເອີ ໂອ້ ໄດ້ຕາມທະຫານຕາມກິນນຳກັນນີ້ ເມຍດຽວ. ຢາກໄປໄທນີ້ຮະ ບໍ່ ຕໍ່ກະຢືນຢ້ານມັນເຂົ້າເຂັບເຂົ້າ ຢູ່ພຸ້ນ. ໄປ ກິນເຂົ້າກ່ອນບໍ່ອ້າຍ? ເມື່ອຍແລ້ວເດ້ ອ້າຍເມື່ອຍແລ້ວກໍລົງກິນເຂົ້າກ່ອນ. ເມື່ອຍແລ້ວລົງກິນເຂົ້າກ່ອນເດີ ເພິ່ນວ່າ. ໄປໃສໂຕ? ໄປໃສ? ໂອ້ ຄືແນ່ ໄອ້ແນ່ບໍ່ໄດ້ ປືນແນ່ ຮະ? ໄປຫຼິ້ນ ໄປເກັ່ງເນາະເຈົ້າກະເນາະ. ໄດ້ ເອີ ບໍ່ໄດ້ເກັ່ງຜູ້ແລ້ວ. ມື້ນັ້ນເຫັນໄປອາບນ້ຳຢູ່ຫ້ວຍພຸ້ນມື້ນະ. ຈື່ເນາະເຈົ້າກະເນາະ. ເຄີຍໄປ ຈື່. ເອີ ເຮືອນເຈົ້າມານີ້ ເຈົ້າຮູ້ຢູ່ບໍ່ວ່າເປັນເຮືອນໃຜນີ້ນະ? ຮູ້ແລ້ວ. ຮະ? ຮູ້. ເຮືອນໃຜເຈົ້າມານີ້? ໂອ້ ເຮືອນເຈົ້າມາຊ່ວຍເຫຼືອນີ້ແລ້ວ. ເຮືອນເຂົາເຈົ້າມາຊ່ວຍເຫຼືອ. ເອົ້າ ຮູ້ເສີຍເນາະ. ເອີ ມື້ນັ້ນເຫັນເພິ່ນຍ່າງມາແຕ່ອາບນ້ຳຢູ່ຫ້ວຍພຸ້ນໃດ. ເອີ ເນາະວ່າ ເຈົ້າບໍ່ຢ້ານຕົກນ້ຳບໍ່ໂຕະ? ໂອ້ຍ ຕົກໄປຊັ້ງ ນ້ຳບໍ່ໄດ້ເລິກ. ນັ່ງ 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 ຫົວເຈົ້ານາຍ ນັ່ງ ນັ່ງ. ເອີ ຢືນໂລດຕູ້ ຊິເປັນຫຍັງ ຢືນໂລດ. ກໍໄດ້ແຕ່ວ່າຫົວພັນ. ຢືນໂລດ ຢືນໂລດ ບໍ່ເປັນຫຍັງດອກ. ເອີ ເອີ ນັ່ງ. ເພິ່ນບໍ່ເຫັນຮຸ່ງມາແຕ່ດົນນະບໍ່? ແຕ່ນ້ອຍ. ແຕ່ນ້ອຍພຸ້ນບໍ່? ໂອ້ຍ ກິນ ເປັນມາແຕ່ເກີດ. ເປັນມາແຕ່ເກີດ. ເຈົ້າກໍມີລູກມີເມຍຢູ່ບໍ່ຕຸ? ມີ. ຮະ? ບໍ່ມີ. ບໍ່ມີ. ເອີ ເປັນມາແຕ່ເກີດຕິ? ແຕ່ຍັງນ້ອຍໆກໍບໍ່ໄດ້ເຫັນເລີຍບໍ່? ເອີ ແຕ່ຍັງນ້ອຍເຫັນຢູ່. ເຫັນໜ້ອຍໜຶ່ງ. ອັນນີ້ແກ່ແລ້ວ. ເອີ ອາຍຸແກ່ແລ້ວບໍ່ເຫັນບັດນີ້ເນາະ. ເອີ ໂດຍ. ເອີ ແຕ່ຍັງເປັນບ່າວກໍບໍ່ໄດ້ມີລູກມີເມຍບໍ່? ບໍ່ແລ້ວ. ເອີ ເຈົ້າ ເອີ ຊິຍັງຈື່ຢູ່ເນາະ. ເພິ່ນຄືຮູ້ວ່າຊຸເຮົາມາ ວ່າຊຸເຮົາມາຊ່ອຍຊະ? ລາວກຳລັງຍິນສຽງປາກລາວ. ເອີ ບ່າວຕົວໃດກໍເພິ່ນໃຫ້ ທາງ ບ່າວຍາວໃຫ້ເສື້ອລາວ. ລາວໃຫ້ເສື້ອເພິ່ນນັ້ນ. ໂດຍ. ລາວກໍໄປແຕ່ກະໂຕເດ້ ໄປໄດ້ນຸ່ງເສື້ອ ລາວກໍເຂົ້າໃສ່ເພິ່ນ. ໂດຍ. ເຂົ້າໃສ່ລູກເພິ່ນ. ເຂົາວ່າ ໃຫ້ເສື້ອເພິ່ນໜຶ່ງ. ໂດຍ. ບໍ່ໄດ້ກໍບໍ່ໄດ້ຊື້ຫຍັງມາຊ້ຳ. ເອົ້າ ໄປລຶກບາຮັດທາງນັ້ນກະ ໂອ້ຍເນາະ ເອົາແຕ່ຊິເຮັດ. ຊິເຮັດແຕ່ຄູບອນນີ້ບັດນີ້. ເອີ ບໍ່ເຈັບບໍ່? ມື້ນັ້ນຕີກັນມື້ນະ ດຶງຜົມອ້າຍຍ່ອງລົງໄປເລີຍ. ດີຄືກັນ ຮະ? ເອີ ຈັບໂຕໄດ້ ແສງອ້າຍຈະໂດຍ ແລະມັນຊຸບດອກ ອະໄລເດ ເດ. ໂອ້ຍເນາະ ຈັກແມ່ນເຮັດໃຫ້ຍາກນຳເນາະ. ເອີ ມາຍາມໃດກໍຍໍແຕ່ພາເຂົ້າໃຫ້ກິນ. ເອີ ເປັນແນວໃດ? ເຈັບແອວ ເຈັບແອວໄດ໋ ຄືຈັ່ງວ່າເຫັນນັ່ງລົກກ້າຢູ່ ບໍ່ໄດ້ກົ້ມ. ຟັນກຸ້ມນີ້ເນາະ. ລົງມາກ່ອນອ້າຍ ກິນເຂົ້າກ່ອນ. ລົງມານີ້ກໍເລິກເລີຍແລ້ວເນາະ. ມັນຄ່ຳແລ້ວ ມັນຄ່ຳມັນມືດແລ້ວ ມັນຍາກເດ້ ສ່ຽງ ບໍ່ເຫັນຮຸ່ງເດ້ ມັນຄ່ຳມັນມືດເດ້. ຜູ້ ໄປລະທາງນະ. ກະແກງໜໍ່ໄມ້ນີ້ແຫຼ້ວ. ເຈົ້າບໍ່ຢາກບໍ່? ກໍຢາກຢູ່ ຢາກຢູ່. ກິນທຸກມື້ໄດ້ບໍ່ຢາກ. ເຈົ້າຢາກຫຍັງ? ຢາກທີ່ສຸດເລີຍ. ຢາກທີ່ສຸດເລີຍ. ເຈົ້າຢາກຫຍັງ? ກິນບໍ່ໄກ່ນີ້? ໄກ່ເດ້. ກິນບໍ່ໄກ່ນີ້? ໄກ່ບໍ່ຄິດຢາກ. ໂດຍ. ໂອ້ ຢ່າເດ້ຊະ ຂ້ອຍວ່າຊິເອົາມາໃຫ້ຢູ່. ຮະ? ຂ້ອຍວ່າຊິເອົາມາໃຫ້ຢູ່ໃນລົດນະ ຢ່າແລ້ວ. ໂອ້ ວ່າບໍ່ຢາກ ຢ່າແລ້ວ ຊິເອົາມາກິນຢູ່ຫ້ອງຊະ. ຊິນອນຢູ່ນີ້. ຮະ? ຊິນອນຢູ່ນີ້. ໂຢ ມາອອກມາກິນຢູ່ຫ້ອງນຳລຸງໜວດພຸ້ນແຫຼະ ແລ້ວກໍຊິເມືອ. ນ້ອງຢາກຮູ້ວ່າທາງອ້າຍເພິ່ນຊື່ຫຍັງ ນຳບ່າວລີຢາກຮູ້. ຢາກຮູ້ນຳບ່າວລີຊື່ຫຍັງ? ໂດຍ. ໃຜຊິບອກເນາະ ບອກກໍບໍ່ໄດ້ລຸ້ນນະບໍ. ອ້າຍນີ້ແຫຼະຝາກໃຫ້ເພິ່ນຊື້ມາໃຫ້ ແຕ່ວ່າເພິ່ນໜ້າຈະບໍ່ໄດ້ເຂົ້າມາມື້ນີ້. ເອົາເປັນມື້ອື່ນເດີ. ຖ້າເບິ່ງອີ່ຫຍັງ ຖ້າເບິ່ງ ເປັນໂຕເດ້ ເປັນໂຕມາເລີຍນະ. ເປັນໂຕມາເລີຍ ໂຕດຽວ ໂຕດຽວມາເລີຍ. ກະປູ ກະປູ. ປີ້ງໄກ່ ປີ້ງໄກ່. ຈັກແຫຼະ ຖ້າລຸ້ນເບິ່ງຫຍັງວະ. ໃຈເຢັນໆ ໃຈເຢັນໆ. ເປັນໂຕ ມາລຸງໜວດກິນເຂົ້າ. ຈະໂດຍ ຈະໂດຍລູກ ຈະໂດຍ ຈະໂດຍ. ເອົາອັນໃນກະຕ່າມາໃຫ້ແດ່. ຮະ? ເອົາ ນີ້ເດ້ ອັນຊ່າງເພິ່ນລົງມາແລ້ວນີ້. ມາເດີ ມາເດີ. ກິນໝາກແຕງກ່ອນຂ້ອຍ. ຢາແລ້ວ. ຢາແລ້ວຕິ. ຍັງຢູ່ ພໍດີແຊບ. ເຈົ້າວ່າບໍ່ຢາກແກງໜໍ່ໄມ້ນີ້ ເອົາ. ຂອບໃຈຫຼາຍໆເດີ. ປີ້ງເປັດ. ເອີ ເປັດນີ້ເປັນໂຕເລີຍ. ອ້າວ ເປັນໂຕໄວ້ນີ້. ຢູ່ໃນການດຽວ. ບໍ່ແມ່ນໂຕນີ້ ອັນນີ້ອ້າຍນະ ອ້າຍຊື້ມາເອງໂຕນີ້. ມື້ອື່ນນະເປັນຂອງທາງແມ່ເພິ່ນໃຫ້ຊື້ມາໃຫ້. ດຽວຖ້າເບິ່ງ. ເຈົ້າເຄີຍກິນນະບໍ່? ປີ້ງໄກ່ເຊໂນ. ເຄີຍກິນແລ້ວ. ໂອ້ ຢ່າເລີຍ ບໍ່ໃຫ້ເພິ່ນຊື້ມາແລ້ວ. ເອີ ປີ້ງໄກ່ເຊໂນ. ໂດຍ. ຖາມວ່າຍາວຊື້ມາໃຫ້ກິນແລ້ວ. ໂອ້ ແຊບບໍ່? ແຊບ. ຮະ? ໂດຍ. ຢາກອີກຢູ່ບໍ່? ຢາກຢູ່. ກິນນີ້ວ່າບໍ່ຢາກໄກ່. ແບບໄກ່ເປັນໂຕຈັ່ງຊີ້ຫັ້ນ ເປັນໂຕຈັ່ງຊີ້. ເປັນໂຕນີ້ນີ້ ໃຜຊິກ້າກິນເດ້ ມັນຍັງບໍ່ສຸກ. ແຕ່ວ່າບ່າວລີເພິ່ນບໍ່ໄດ້ມາມື້ນີ້ ມື້ອື່ນພຸ້ນແຫຼະ. Tơngan tơput, tơngan tơput, ya cha meng, ya cha bet meng bet alung hơm cha meng. ອີຫຍັງ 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 ຢາກແນວໃດ? ປາ. ຢາກຕຳມັນບໍ່? ໂດຍ. ຕຳທະເລນະ. ເອີ ທີ່ວ່າກິນແລ້ວເຈັບທ້ອງນະ. ໂດຍ. ຢາກບໍ່ຕົວນັ້ນນະ? ໂດຍ ຢາກ. ເອີ ຢາກບໍ່ໄກດອກ ຢູ່ພະລານນີ້. ໂອ້ຍ ແຊບເດ້. ແຊບບໍ່? ໂດຍ ໂດຍ. ບໍ່ໄດ້ເພາະຕົວນັ້ນດອກເນາະ. ດຽວນີ້ກໍຍັງເຈັບຢູ່ບໍ່ທ້ອງເຈົ້າດຽວນີ້? ບໍ່ໄດ້ເຈັບ. ບໍ່ໄດ້ເຈັບເລີຍ ຕັ້ງແຕ່ໄປສີດຢາມາເຊົາເລີຍ. ໂດຍ. ໄປກິນຢາຫາງປາໂຕໜຶ່ງຄື. ໄຄແນ່ດຽວນີ້ເນາະ ບໍ່ໄດ້ເຈັບ. ເອີ ແນ່ກໍມາໄປ ຈະໄດ້ມາຈ່າຍເງິນກໍ ໃສທາງອ້າຍເພິ່ນຍັງບໍ່ລົງມາບໍ່? ແປວເຮັດສາ ແປວຂີ້ດິນແນ່. ໃສ ອັນນີ້ ແຈ່ວຂີ້ດິນຕົວນີ້ ແຈ່ວຊີຟູດ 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 ປ່ຽວໆ ປ່ຽວ ປ່ຽວຫວານ. ກິນ ກິນ ກິນເບິ່ງ. ປີ້ງເປັດພີ່ນ້ອງ. ແຊບບໍ່? ແອມບໍ່? ແອມເນາະ. ແອມ ແອມ. ເຈົ້າລຸງ ກິນ. ແອມ ແອມ. ມາ ມາລຸງ. ສຳບາຍດີເດີລຸງເດີ. ໂອ້ ໂອ້ ອາຫານດີເດີ. ອາຫານດີບໍ່? ອາຫານດີເດີ ບໍ່ໄດ້ຜິດເປັດເນາະ. ກິນກ່ອນທາງເນາະ. ເອີ້ນເພິ່ນລົງມາແມ້. ບໍ່ລົງມາເບິດເດ້ນີ້. ໂອ້ ເລີຍ ເລີຍເພິ່ນວ່າ. ທາງນ້ອງພອນຍັງບໍ່ໄດ້ກິນເຂົ້າທ່ຽງຢູ່ນີ້. ຫິວເດ້ເນາະນ້ອງພອນ. ໂດຍ ມີແຕ່ວ່າເພິ່ນແຮ່ງເຮັດວຽກຢູ່ ກະເຮົາກະແບ່ງໄວ້ໃຫ້ເພິ່ນ ເຈົ້າກະກິນກ່ອນ ບໍ່ຍາກດອກ. ກິນ ບໍ່ ອັນແກງໜໍ່ມົງໜໍ່ໄມ້ອີ່ຫຍັງຫັ້ນແຫຼະ. ຄັນບ້ານທາງໃດຢາບ້ານກະບໍ່ເຈີລະ. ຍັງຢູ່ບໍ່ຊະ ໃນໝໍ້ໃນຫຍັງນະ? ຍັງ. ຍັງກະດຽວຈັ່ງຕັກໃຫ້ທາງອ້າຍເພິ່ນກິນນຳຫຼັງກະໄດ້. ໂດຍ ກິນ ຕົວນີ້ເດ້ ແບ່ງໃຫ້ທາງອ້າຍເພິ່ນເດ້. ກະແລ້ວແຕ່ທາງນ້ອງເດີ ຕົວນີ້ເດີ. ໂດຍ ມັນບໍ່ຫຼາຍກະກິນໂລດ. ອ້າຍເພິ່ນ ເຮັດແນວໃດຊະ ມັນບໍ່ຫຼາຍເນາະ. ຊິແບ່ງກະມັນຍາກຈົນໃຈນຳຜູ້ຊິແບ່ງນີ້ແຫຼະ ຈັກຊິຈັກຕອນ. ໄປລ້າງມືມາກິນເຂົ້າ. ໂອ້ ຫິວແຮງ ບໍ່ລ້າງຮອດມື. ລ້າງແລ້ວບໍ່? ຍັງ. ລ້າງແມ້ ມືລົກກ້າຍັງບໍ່ລ້າງຢູ່. ໂອ້ຍເນາະ. ລຸງບໍ່ໄດ້ເມືອເຮືອນເລີຍລະ. ຈັ່ງວ່າຖ້າຖາມເພິ່ນເດີ. ອັນນີ້ ນີ້ຄືມີພາເຂົ້າພານ້ຳເນາະ. ໂດຍ. ໂອ້ຍ ອີ່ຫຍັງຫັ້ນນະ ຖົງຫຍັງຫັ້ນນະ? ຂະໜົມນະ. ຂະໜົມ ຂະໜົມມາກິນກັບເຂົ້າບໍ່? ຂອງຄາວຕ້ອງເປັນຂອງຫວານ. ອໍ ສຳບາຍດີເດີ ທາງລຸງໜວດ. ໂດຍ. ໃຊ້ທາງແມ່ເພິ່ນເດ້ຊະ. ໂດຍ. ກິນເຂົ້າເດີ. ເຂົ້າເນາະ ກິນລາບເປັດ ກິນອັນປີ້ງເປັດແລ້ວກໍ ໂດຍ ຕ້ອງກິນຂະໜົມຫວານ. ເອົາ ກິນ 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 ກິນເລີຍ. ພີ່ນ້ອງເອີຍ. ດຽວສັ່ງຕັກໃຫ້ທາງອ້າຍຊ່າງເພິ່ນກິນນຳຫຼັງກໍໄດ້ ເພິ່ນຍັງບໍ່ຢາກ. ເອົາ ເອົາ ຂຶ້ນມາ ຂຶ້ນມາ ຂຶ້ນມາ. ກິນລຸງ. ໃຊ້ທາງນ້ອງ ທາງນ້ອງຄຳເພິ່ນເດ້. ເອົາໄວ້ໃຫ້ຫຍັງຕົວນັ້ນ? ເຊອາຈໍ ແນວນີ້ບໍ່? ກິນລຸງ. ໂດຍ ໂດຍ. ກິນ ກິນ ກິນ. ເອົາຊະເນາະ ດຽວໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ເອົາ ເອົາ ເບິ່ງກ້ອງລຸງໜ້ອຍເດ້. ໂດຍ. ວ່າເຫັນໜ້າຜາກລຸງໜວດດີບໍ່? ໂອ້ ເປັນແນວນີ້ເນາະ ລຸງໜວດນີ້ ເປັນເຍອະ ແຕ່ເຈົ້າມາເບິ່ງດູນີ້ ນີ້ ພີ່ນ້ອງເອີຍ ເປັນແນວນີ້ລຸງໜວດນີ້ເນາະ ນີ້ ໂອ້ ເນາະ. ມັນຍັງຄື ອີ່ຫຍັງອັນນີ້? ໂອ້ຍ ຢ່າພ້າວ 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 ຫຍັງວະ? ຢ່າພ້າວ ຢ່າພ້າວໄປ ດຽວຂ້ອຍຊິນັ້ນໃຫ້ດອກ. ໂອ້ຍ ຈັ່ງເປັນຄົນແນວນີ້ເນາະ ບັດເພິ່ນຊິອັນ ເລີຍເລີ່ມໃໝ່ເນາະ ພີ່ນ້ອງເອີຍ. ມື້ນັ້ນ ເນາະ ໂອ້ຍ ເພິ່ນ ນັ່ງກິນ ໂອ້ ເພິ່ນ ເພິ່ນບໍ່ໄດ້ກົດຄລິບ ພີ່ນ້ອງເອີຍ. ແນວນີ້ແຫຼະ ພີ່ນ້ອງເອີຍ ເບື້ອງໃນເບື້ອງຫຼັງນະ ບາງເທື່ອເຮົາເວົ້າໄປແລ້ວກໍບາງເທື່ອເຮົາບໍ່ໄດ້ກົດ ພີ່ນ້ອງເອີຍ. ບໍ່ ແລ້ວ ໄປກົດໃຫ້ຂ້ອຍນະ ຢ່າພ້າວ. ທາງບໍ່ ໂດຍ ທາງບໍ່ໄດ້ກໍແນວນີ້ແຫຼະ ພີ່ນ້ອງເອີຍ. ກິນຂ້າວຈະອີ່ມພາກັນນອນໝົດ. ໂດຍ ເນາະ ເອົາ ເອົາ ນົບຕົວເອງ ໂດຍ ນົບຮຽບຮ້ອຍ. ໃຫ້ຈົບຄລິບເລີຍ. ໂດຍ. ໃຫ້ຈົບຄລິບເບິ່ງ ຄລິບບໍ່ເປີດ. ໂດຍ ເອົາ ໂອເຄເນາະ ດຽວໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳກ່ອນ ທາງບ່າວໄດກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂດຍ ເອົາ ສຳບາຍດີເດີເນາະ. ໄປພີ່ນ້ອງເອີຍ. ເອົາ ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄດກະໄດ້ຂໍຈົບຄລິບ ປິດຄລິບກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄດເນາະ. ຖ້າບ່າວໄດເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ແລະ ທີ່ສຳຄັນກໍຄື ພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເນາະ ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ. ຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ທາງຊ່ອງບ່າວໄດແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໄດໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສຳບາຍດີ.